ມາ ຄລິບນີ້ຊິພາທຸກຄົນອອກກຳລັງກາຍ ແລ່ນເນາະ ໃສ່ເກີບນິດໜຶ່ງກ່ອນ ຊິພາທຸກຄົນແລ່ນຄັກໆ ຍືດເສັ້ນຍືດສາຍກ່ອນອອກກຳລັງກາຍນິດໜຶ່ງເນາະ ເພື່ອບໍ່ໃຫ້ເຈັບເອັນວ່າຊັ້ນ. ອາກາດກະ 4 ໂມງແລງ ກຳລັງດີເນາະ ບໍ່ມີຜູ້ໃດຕັ້ງກ້ອງ ເຮົາກະຊິຕັ້ງກ້ອງແລ່ນແບບນີ້ນີ້ແຫຼະ. ວິວດີ ອາກາດດີຫຼາຍ 4 ໂມງແລງເນາະ ມີຄົນມາແລ່ນນຳກັນຄືຊິດີເນາະ. ຕອນນີ້ເຮືອເຮົາກະກຳລັງຊິອອກແລ້ວ ກຳລັງຮອດແລ້ວເນາະ. ຜ່ານໄປ 15 ນາທີ ແກ້ເສື້ອໂຊຫຸ່ນໜ້ອຍໜຶ່ງກ່ອນ. ມາ ແຈ່ວບໍ່? ມາເຂົ້າການກະໂດດເຊືອກນີ້ງ່າຍໆເນາະ ທ່ານີ້ທຸກຄົນໜ້າຈະເຮັດໄດ້. ສຳລັບຄົນທີ່ຢາກເລີ່ມອອກກຳລັງກາຍໃໝ່ໆ ແນະນຳໄປຊື້ເດີ ເຊືອກກະໂດດນີ້ ມີຂາຍຕາມຮ້ານຂາຍອຸປະກອນເນາະ ເສັ້ນໜຶ່ງປະມານ 200 ກວ່າບາດນີ້ແຫຼະ ເງິນກີບກະຊິປະມານແສນກວ່າ ແສນຫ້າ ແສນຫົກນີ້ແຫຼະ. ອັນນີ້ກະຮຽນກະໂດດໃໝ່ເນາະ ຍັງບໍ່ເປັນເທື່ອເນາະ ມີແຕ່ກະໂດດທ່າດຽວ. ການກະໂດດເຊືອກມັນກະດີເດ້ ມັນຈະຊ່ວຍໃຫ້ເຮົາຫຼຸດໜ້າທ້ອງ. ຖ້າວ່າຜູ້ໃດກະໂດດທຸກມື້ ທຸກມື້ ທຸກມື້ ເຊົ້າແລງ ເຊົ້າແລງ ມັນໜ້າຈະດີນະ ມັນຈະຊ່ວຍຫຼຸດໜ້າທ້ອງຕາມຂ້ອຍເບິ່ງນີ້. ໂດດໄດ້ 10 20 ກວ່າບາດ ມາສືບຕໍ່ເລີຍ ໜຶ່ງ ສອງ ສາມ ເຫື່ອອອກດີ. ບັນຍາກາດບັນໄດເນາະ ອັນນີ້ກະໂດດຜິດເນາະ ຜູ້ໃດເປັນກະມາຄອມເມັນບອກກັນແດ່ເດີ. ຂ້ອຍຫາກໍຮຽນກະໂດດຄັ້ງແລກ ມັນຈະເປັນແບບນີ້ນີ້ແຫຼະ ດຽວເກາະຄາຕີນ ດຽວຄາຕີນຕະຫຼອດເນາະ ອ້ອມໄປອ້ອມມານີ້ແຫຼະ. ມາເດີ ຜູ້ໃດວ່າງກໍມາອອກກຳລັງກາຍນຳຂ້ອຍໄດ້ເນາະ ສາມາດຄອມເມັນ ຫຼືວ່າສາມາດແລກປ່ຽນກັນໄດ້ເນາະ ຜູ້ໃດອອກກຳລັງກາຍແບບໃດ. ສຳລັບຂ້ອຍຊິອອກກຳລັງກາຍກໍອາທິດໜຶ່ງນະ ປະມານສີ່ຄັ້ງຫ້າຄັ້ງຫັ້ນແຫຼະ ອີງແຕ່ເວລາຫຼາຍເວລາໜ້ອຍ ບາງທີກໍຕອນເຊົ້າ ບາງທີກໍຕອນແລງ. ແລ້ວກໍອາຫານການກິນກໍ ຫຸ່ນຂ້ອຍຈະເປັນຫຸ່ນນ້ອຍເນາະ ຂ້ອຍຊິບໍ່ຄຸມເນາະ ກິນໄດ້ທຸກຢ່າງ ເຫຼົ້າເບຍ ອາຫານນີ້ບໍ່ໄດ້ຄຸມ ເຫຼົ້າເບຍນີ້ກິນໄດ້ປົກກະຕິເນາະ ແລ້ວກໍບໍ່ໄດ້ກິນໂປຣຕີນ ບໍ່ໄດ້ກິນອາຫານເສີມ. ຈັດໄປ. ໂອ້ ມີແຮງຫຼາຍເນາະ ກະໂດດເຊືອກນີ້ກໍຖືວ່າເປັນອຸປະກອນອັນໜຶ່ງທີ່ວ່າສາມາດເຜົາຜານພະລັງງານເຮົາ ຮ່າງກາຍໃຫ້ອອກເຫື່ອອອກຫຍັງດີຫຼາຍເນາະ. ຍົກທີສາມບາດນີ້ ຂາດຽວ ຊິໄຫວບໍ່ເນາະ? ຖືວ່າໄດ້ຜົນອີ່ຫຼີເນາະ ເຊືອກນີ້ນະ. ຖ້າວ່າທຸກຄົນລອງກະໂດດທຸກມື້ ທຸກມື້ເຊົ້າແລງ ມື້ລະ 10 ຫາ 20 ນາທີເນາະ ຮັບຮອງວ່າເຫັນຜົນແນ່ນອນເນາະ. ມັນຈະເຄັ່ງໄປທົ່ວຮ່າງກາຍເຮົາເລີຍ. ເມື່ອຍແລ້ວບາດນີ້ ບິດພື້ນຈັກບາດກ່ອນ. ອັນນີ້ກໍອີກເປັນທ່າໜຶ່ງ ທ່າພື້ນຖານທີ່ຂ້ອຍມັກອອກກຳລັງກາຍ ຂ້ອຍຈະເຮັດແບບນີ້ທຸກມື້ເນາະ. ທ່າວິດພື້ນນີ້ກໍເປັນທ່າພື້ນຖານ. ສ່ວນຫຼາຍແມ່ນຂ້ອຍຈະເຮັດປະມານ 20 ຫາ 30 ຄັ້ງເນາະ ແລ້ວກໍພັກຜ່ອນປະມານນາທີໜຶ່ງ. ເບິ່ງອັນນີ້ຂ້ອຍຊິໄດ້ບໍ່ 30 ເນາະ ໝົດແຮງຈາກການກະໂດດເຊືອກແດ່ ໄດ້ 20 ກວ່າບາດເນາະ. ເພີ່ມພະລັງດ້ວຍນົມ ແລ້ວກໍນ້ຳກ່ອນເນາະ ໄວຕາມິວ. ເມື່ອຍຫຼາຍເພີ່ມພະລັງໜ້ອຍໜຶ່ງ ແລ້ວກໍຊິສືບຕໍ່ອີກໜ້ອຍໜຶ່ງ. ຜູ້ໃດເຂົ້າມາເບິ່ງແລ້ວກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ຫຼືວ່າສາມາດຄອມເມັນແລກປ່ຽນຄຳຄິດຄຳເຫັນກັນໄດ້ເນາະ ວ່າທຸກຄົນອອກກຳລັງກາຍເປັນແບບໃດ ອອກທຸກມື້ບໍ່ ອາທິດລະຈັກມື້. ມາຕໍ່ອັນນີ້ ອີກອຸປະກອນໜຶ່ງທີ່ຂ້ອຍໃສ່ຕິດຕົວຕະຫຼອດເນາະ ໄປໃສມາໃສຂ້ອຍຊິໃສ່ເຊືອກກະໂດດ ແລ້ວກະສະປຣິງຮັດຂໍ້ມືນີ້ ແລ້ວກະລູກກິ້ງເນາະ. ມັນອອກກຳລັງກາຍໄດ້ທຸກສະຖານທີ່ ຖືໄປໃສມາໃສງ່າຍເນາະ ສາມາດໃສ່ກະເປົາໄດ້. ຕົວນີ້ມັນຈະຊ່ວຍເຮົາກ້າມແຂນເນາະ ທີ່ຈິງມັນໄດ້ຫຼາຍຢ່າງ ແຕ່ວ່າອີງແຕ່ເຮົາຊິຫຼິ້ນວິທີໃດເນາະ ມັນຊິໄດ້ກ້າມເອິກ ກ້າມແຂນ ກ້າມທ້ອງ ໄດ້ທຸກສັດສ່ວນວ່າຊັ້ນ. ຜູ້ໃດເບິ່ງມາຮອດນີ້ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ໃນການເຮັດຄລິບອອກກຳລັງກາຍຕໍ່ໄປເນາະທຸກຄົນເນາະ. ຂໍຂອບໃຈສຳລັບຄົນທີ່ມາເບິ່ງແຕ່ຕົ້ນຈົນຈົບເນາະ. ພົບກັນໃນຄລິບໜ້າ ສຳລັບຄລິບນີ້ກໍຈະຈົບລົງພຽງເທົ່ານີ້. ບາຍບາຍ. ເມື່ອຍຫຼາຍເນາະມື້ນີ້ເນາະ. ພົບກັນໃນຄລິບຕໍ່ໄປເດີ.